ສະບາຍດີ. ເຈົ້າ, ຍິນດີຕ້ອນຮັບທຸກຄົນເຂົ້າສູ່ການຮຽນພາສາຫວຽດນາມກັບຄູແສງຄຳອີກເນາະ. ມື້ນີ້ເຮົາຮຽນບົດທີ 2 ເຮົາຮຽນຮູ້ກ່ຽວກັບສະຫຼະ ອາ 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 ອາ. ອະ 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 ເອີ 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 ແອ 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 ແອ. ເອ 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 ອີ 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 ເອຍ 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 ເອ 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 ອີ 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 ເອ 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 ອໍ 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 ໂອ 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 ເອີ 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 ອູ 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 ອົວ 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 ອູ ອູເອ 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 ໂອ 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 ອູເອີ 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 ອູອີ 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 ອື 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 ເອືອ ເອືອ. ເອືອ ເອືອ. ເອືອ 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 ເອືອ. ເອົາ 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 ເອົາ. ເອົາ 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 ເອົາ. ອາຍ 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 ອາຍ. ເອີຍ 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 ເອີຍ. ເຈົ້າ, ບາດນີ້ເຮົາມາຮຽນຮູ້ກ່ຽວກັບວັນນະຍຸດເລີຍເນາະ. ໂຕນີ້ຊິອ່ານວ່າ ໂສ ຫວຽນ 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 ຫຼືພາສາເຮົາອ່ານວ່າໄມ້ຫວຽນ ຫວຽນ ຫວຽນ. ອັນທີສອງ ເສົາ ໜັ້ງ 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 ຫຼືວ່າໄມ້ໜັ້ງເນາະ. ທີສາມ ໂສ ສັກ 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 ໂສ ສັກ ໄມ້ສັກ. ຫອຍ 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 ໂສ ຫອຍ ໄມ້ຫອຍ. ຕໍ່ມາ ໄມ້ງະ ໂສ ງະ ນັກຮຽນຟັງຄັກໆເດີ ງະ ງະ ໄມ້ງະ ງະ. ເຈົ້າ, ເຮົາໄດ້ຮຽນຮູ້ກ່ຽວກັບຕົວອັກສອນເນາະ, ໃນນັ້ນລວມມີພະຍັນຊະນະ, ສະຫຼະ ແລະ ວັນນະຍຸດແລ້ວ. ບາດນີ້ພວກເຮົາມາປະກອບເຂົ້າກັນເນາະ. ຕົວຢ່າງສົມມຸດ ໂຕນີ້ ເສີເນາະ, ອ່ານວ່າເສີ ໃສ່ອາ ອ່ານອອກສຽງ ກາ ກາ ເສີ ໃສ່ອາ ອ່ານອອກສຽງ ກາ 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 ເສີ ອາ ໃສ່ໄມ້ໜັ້ງເນາະ, ອ່ານອອກສຽງ ກະ ກະ ກະ. ເສີ ອາ ໃສ່ໄມ້ສັກ ຫຼືວ່າເສົາສັກເນາະ, ອອກສຽງ ກາ ກາ ກາ. ເຊີ ອາ ໃສ່ໄມ້ງະອາ ອອກສຽງ ກະອາ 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 ກະອາ. ອ່ານຄືນເນາະ ກາ ກາ ກະ ກາ ກະອາ ກະອາ. ເປີ ອາ ອອກສຽງ ປາ ປາ. ເປີ ອາ ໃສ່ໄມ້ຫ້ຽນ ອອກສຽງ ປາ ປາ. ເປີ ອາ ໃສ່ໄມ້ໜັກ ອອກສຽງ ປະ ປະ. ເປີ ອາ ໃສ່ໄມ້ສັກ ອອກສຽງ ປາ ປາ ປາ. ເປີ ອາ ໃສ່ໄມ້ງາອາ ອອກສຽງ ປະອາ ປະອາ ປະອາ. ປາ ປາ ປະ ປາ ປະອາ ປະອາ. ເດີ ເດີ ອາ ອອກສຽງ ດາ ດາ. ເດີ ອາ ເສົາຫ້ຽນ ອອກສຽງ ດາ ດາ. ເດີ ອາ ເສົານັງ ອອກສຽງ ດະ ດະ ດະ. ເດີ ອາ ເສົາສັກ ອອກສຽງ ດາ ດາ ດາ. ເດີ ອາ ດາ ໃສ່ໄມ້ງາ ອອກສຽງ ດາ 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 ດະ ດາ ດາ ດາ. ເຈົ້າ, ການຮຽນການສອນພາສາຫວຽດນາມຂອງພວກເຮົາໃນມື້ນີ້ ຂໍໂຈະໄວ້ພຽງເທົ່ານີ້ກ່ອນ. ຂໍຂອບໃຈທຸກໆຄົນທີ່ຕິດຕາມການຮຽນການສອນ. ພົບກັນໃໝ່ໃນບົດຮຽນຕໍ່ໄປ. ຂໍຂອບໃຈທຸກຄົນເດີ້.